ຈະເລີນພອນເນາະ ອອກຕົນຍາດໂຍມ ແລ້ວກໍຈະມາພໍ້ກັນ EP 3 ທາງຂຶ້ນໄປພະບາດແອວຂັນ ຂຶ້ນໄປແອວຂັນ ບໍ່ແມ່ນພະບາດ ພະບາດຢູ່ລຸ່ມ ອັນແອວຊື່ ອັນນີ້ຈະເບິ່ງທາງມາເນາະ ນີ້ ທາງເຮົາມາ ອັນນີ້ກໍຈະເດີນທາງໄປເລີຍ ເປັນຫຍັງບັນທຶກ ແຕ່ວ່າມັນຈະມີໝ່ອງທາງ ໝ່ອງເຮົາຊິສອດໃສ່ກັນ ທາງລົດກັບທາງຍ່າງ ທາງເຮົາມາກໍຈະມີ ອັນນີ້ໝ່ອງສອດໃສ່ກັນເນາະ ອັນນີ້ຈະເປັນທາງລົດທາງເຮົາມາ ກໍຊິຂຶ້ນໄປເລື້ອຍໆ ບັດນີ້ວິດແລ້ວ ໝ່ອງມັນຊິລົງ ບໍ່ມີທາງ ບໍ່ມີໝ່ອງລົງລະ ເຮົາກໍຈະໄປເລື້ອຍໆ ແຕ່ວ່າມີແຕ່ຕອນຂາລົງເນາະ ຂາລົງເຮົາຕ້ອງສັງເກດດີໆ ຖ້າຜູ້ໃດຊິລົງທາງພີ້ ແຕ່ວ່າໄປແບບຜູ້ດຽວກໍຊິບໍ່ມີບັນຫາ ໄປນຳກັນຫຼາຍຄົນ ບອກວ່າຜູ້ນັ້ນເຫັນທາງໜ້າໄປທາງພີ້ ກໍຊິລົງໄປທາງພຸ້ນຄືກັນເດ້ ຄືທາງເຂົາແວະໝ່ອງນີ້ເນາະ ທາງຍ່າງ ແຕ່ທາງລົດນີ້ຖືກແລ້ວນີ້ ຈະໂຄ້ງໄປເລື້ອຍໆ ຍາກ ນານຮອດ ອັນນີ້ກໍຈະເປັນດ່ານຍັກ ທ້າວເວດສຸວັນຢູ່ເທິງ ເຂົາເຈົ້າປັ້ນຢູ່ເທິງ ສອງ ຍັກສອງໂຕຢູ່ເທິງເນາະ. ອັນນີ້ໃຄຢູ່ບໍ່ໄໝ້ ເພາະວ່ານີ້ ບໍ່ໄໝ້ເຮົາກໍຍັງເຫັນມັນຂຽວ ແຕ່ທາງລຸ່ມຕິ ໄໝ້ໝົດເລີຍ. ມາຊ່ວງນີ້ຮ່າງກາຍຮູ້ສຶກວ່າຈະບໍ່ປານໃດເນາະ ຫຼືວ່າຫາກະລົງຈາກພູວ່າງຫັ້ນເດ້ ຊ່ວງເດືອນກຸມພາ ເຮົາກໍໄປເດືອນກຸມພາ ບັດນີ້ມີນາເຮົາກໍໄປອີກ. ລົງມາຈັກໜ້ອຍກໍດີສົງການ ມີນາ ເມສາ ວັນທີ 29 ເຮົາໄປຈາລິກພູເຂົາຄວາຍ ວັນທີ 29 ມີນາ ມັນເປັນດ່ານກວ້າງ. ຖ້າຜູ້ໃດຮຽນວິດ ຫຼື ຮຽນວິທະຍາສາດ ຮຽນຫຍັງກໍຕິ ຈະມາທ່ຽວແບບນີ້ມ່ວນເນາະ ມັນຈະມີຄວາມຮູ້ ເຮົາຈະເຫັນວ່າຫີນ ມັນເປັນຈັ່ງຊີ້ ບໍ່ໄດ້ສຶກສາ ບໍ່ໄດ້ອັນນັ້ນ ກໍຈະບໍ່ມ່ວນແຫຼະ ມັນກໍຄືຈັ່ງຄືທົ່ວໄປ. ຫີນແຖວນີ້ມັນເກີດຈາກ 100 ລ້ານປີ ເກີດຈາກແຜ່ນດິນໄຫວແລ້ວມັນເຜົາຜານໃຫ້ມັນເປັນລາວາ ເປັນພູເຂົາ. ເບິ່ງຫີນເທົ່ານັ້ນເນາະ ໂອ້ຍ. ອັນນີ້ເຮົາຈະເລີ່ມເຫັນແລ້ວເນາະ. ອັນນີ້ເຂົາເຈົ້າຮູບປັ້ນພະອິນກໍມີ ແຕ່ຄູບາອາຈານເພິ່ນໄປກ່ອນໝົດລະ ເຫຼືອແຕ່ອາຈານຜູ້ດຽວ. ສຸຂະພາບເຮົາມັນບໍ່ແຂງແຮງກໍຂໍຍ່າງ. ຫັ້ນເດ້ ພະອິນບີບພິນສາມສາຍ. ຕີນ ແລວສາຍໄຟຟ້າແຮງສູງ 500 ກິໂລໂວນ ຮູ້ຈັກເຂື່ອນນ້ຳງື່ມບໍ່? ດ່ານທຳອິດ ເຮົາຈະເຫັນທ້າວເວດສຸວັນ. ມາເບິ່ງຍ້ອນຫຼັງ ໂອ້ ວິວ ທີ່ນີ້ກໍຈະເປັນສານພະພົມອີກເນາະ. ທາງລົດມັນກໍໄປເລື້ອຍໆ ບາດນີ້. ເຮົາກໍຈະຈົບຄລິບພຽງເທົ່ານີ້ເນາະ. ຄລິບຕໍ່ໄປ.